າະ, ຂ້ອຍຊື່ ຄຳຫານ ໄຊລາດ. ມື້ນີ້ຂ້ອຍມີຜະລິດຕະພັນໃໝ່ທີ່ຈະມານຳສະເໜີເນາະ, ມີແມ່ນແວ່ນຕາ ລັກໂຊຕິກ້າເນາະ. ແວ່ນຕານີ້ມັນຈະຊ່ວຍຖະໜຸດຖະໜອມສາຍຕາໄດ້ເປັນຢ່າງດີ, ເໝາະສຳລັບຄົນທີ່ມັກອອກເດດ, ມັກຂັບລົດ, ອອກໄປຫັ້ນໄປນີ້ ຫຼືເຮັດວຽກຢູ່ໃນອອບຟິດ, ຢູ່ໃນຫ້ອງຫ້ອງການເນາະ, ເຮັດວຽກກ່ຽວກັບຄອມ, ຈ້ອງໜ້າຄອມ, ມັນຈະຊ່ວຍຖະໜອມສາຍຕາໄດ້ເປັນຢ່າງດີເນາະ. ເຊິ່ງໃນເວລາທີ່ເຮັດວຽກເນາະ, ຕາຂອງເຮົານີ້ມັນຈະຈ້ອງຈັບໜ້າຈໍຄອມພິວເຕີ ຫຼືເຮົາຂັບລົດຂັບລາໄປຫັ້ນໄປນີ້ເນາະ, ເຮັດໃຫ້ເຮົາຮູ້ສຶກເຈັບຕາ. ຖ້າເຮົາໄດ້ລອງໃສ່ແວ່ນຕາໂຕນີ້ໄປເນາະ, ເຮົາຈະຮູ້ສຶກຄວາມແຕກຕ່າງໄດ້ເລີຍ. ເພາະແວ່ນຕາໂຕນີ້ມັນຈະຊ່ວຍຕັດແສງ UV ຫຼືແສງສີຟ້າຈາກຄອມພິວເຕີໄດ້ເນາະ, ເຮົາຮູ້ສຶກຜ່ອນຄາຍ ແລະ ບໍ່ຮູ້ສຶກເຈັບຕາ. ສະນັ້ນເຮົາລອງມາເບິ່ງເລີຍເນາະ, ມັນມີລັກສະນະແບບໃດ, ມັນຈະຫຼູຫຼາປານໃດເນາະ. ນີ້ແມ່ນກ່ອງລັກສະນະພາຍນອກເນາະ, ມັນຈະເປັນສີດຳເນາະ, ສີດຳແບບຈະເປັນແຜ່ນໜັງເລີຍ. ເຮົາລອງເປີດພາຍໃນເບິ່ງເລີຍ, ມັນມີລັກສະນະແບບໃດ. ເຮົາລອງສັງເກດດີເນາະ, ທາງເທິງມັນຈະເປັນເລນສີດຳໝົດເລີຍ ແລະ ທາງລຸ່ມມັນຈະໃສໆເລີຍເນາະ. ນີ້ ແລະ ຄຸນສົມບັດຂອງມັນ, ມັນສາມາດຍືດຫຍຸ້ນໄດ້ນະ. ນີ້ ຈະມີຄວາມທົນທານ, ມັນຈະຍືດຫຍຸ້ນໄດ້, ຜູ້ໃຫຍ່ຜູ້ນ້ອຍສາມາດໃສ່ໄດ້ເລີຍ. ດຽວເຮົາລອງມາໃສ່ເລີຍເນາະ ວ່າມັນຈະຖະໜອມສາຍຕາເຮົາໄດ້ດີສ່ຳໃດເນາະ. ເຮົາມາລອງໃສ່ກັນເລີຍ. ມັນຈະເຫັນຄວາມແຕກຕ່າງເລີຍ ເມື່ອໃສ່ໄປແລ້ວ. ມັນຈະຊ່ວຍຕັດແສງ UV ໄດ້ເລີຍ. ທຸກຄົນກໍໄດ້ເຫັນແລ້ວເນາະ ຄຸນສົມບັດຂອງແວ່ນຕານີ້ເນາະ, ມັນສາມາດຊ່ວຍຖະໜອມສາຍຕາໄດ້ເປັນຢ່າງດີເນາະ. ຖ້າຫາກວ່າທ່ານໃດສົນໃຈ ກໍສາມາດສັ່ງຊື້ໄດ້ເນາະ ຕາມເບີຂຶ້ນເທິງໜ້າຈໍນີ້ເລີຍເນາະ. ມື້ນີ້ກໍມີພຽງເທົ່ານີ້ເນາະ, ຂໍຈົບ.